ເນາະ ຄອມເມັນມາຫຼາຍໆວ່າ ໂອ້ຍ ຄືບໍ່ ມັນບໍ່ຄ່ອຍຄັກແລ້ວວ່າຊັ້ນເນາະ ເປັນທາງຜ່ານປ່າຊ້າວ່າຊັ້ນ ພີ່ນ້ອງເອີຍ. ໂອ້ ນີ້ໃດບາດນີ້ ໂທ້ ໂອ້ ມັນຊິກະຍ່າງໄດ້ຢູ່ບໍ່ນີ້ເນາະ? ລອງໄຕ່ເບິ່ງກ່ອນເດີ. ຮຶບ ຮຶບ ເອຢູ່ພີ່ນ້ອງເອີຍ ເອີຍ ພີ້ ສະບາຍດີ ສະບາຍດີ ໂອ້ຍ ນັ່ງໄດ້ແລ້ວບໍ່ຊັ້ນລູກເຈົ້ານີ້? ໂດຍ. ກຳລັງເຮັດຫຍັງເພິ່ນອັນນີ້? ປ້ອນເຂົ້າ. ໂອ້ ກຳລັງກິນເຂົ້າຢູ່ພີ່ນ້ອງເອີຍ. ເອົ້າ ເອີ ແມ່ນບໍ່? ແມ່ນ ຂໍອະນຸຍາດຂຶ້ນເບິ່ງກ່ອນເດີ. ໂດຍ. ໂອ້ ມານອນໄດ້ບໍ່ນ້ອງອັນນີ້? ໂຕ ເບິ່ງ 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 ພີ່ນ້ອງເອີຍ ຮຶບ ໂອ້ຍ ຄິດວ່າເພິ່ນກິນເຂົ້າ ອັນກ່ອງເຂົ້າຫຍັງນີ້ ບໍ່ແມ່ນເນາະ. ໂດຍ. ເພິ່ນຕົ້ມເຂົ້າປຽກໃສ່ອັນໝີ່ ແລ້ວກໍກິນແລ້ວກໍເນາະ. ໂດຍ. ອັນບໍ່ມີ ອັນບໍ່ໄດ້ເຮັດເຂົ້າອັນນັ້ນບໍ່ຊັ້ນ? ບໍ່. ອໍ ບໍ່ ຈັກຄວາມເດ້ເຮີ້ຍນີ້ ຊິແມ່ນເຊົາແລ້ວແຕ່ໄຂ້ອັນນີ້ເນາະ. ໂດຍ. ອໍ ບໍ່ ນ້ອງຫຍັງເກາະ ນ້ອງຫຍັງເກາະ? ພາລັກ. ທາງເຈົ້າຂອງດິນທາງໃນວົງໃນບ້ານເມື່ອວານນີ້ເນາະ. ໂດຍ. ແລະ ເປັນແນວໃດບາດນີ້? ຢ້ານ. ຮະ? ຢ້ານຢູ່ແບບໄກບ້ານ. ອະທິບາຍບອກແດ່ເນາະ ອັນແບບ ໃນນັ້ນມັນຮ້ອນ ດິນໃນນັ້ນ. ມັນເປັນຫຍັງຄືວ່າດິນຮ້ອນເນາະ? ແບບຄົນຢູ່ແຕ່ເກົ່າຫັ້ນມັນຕາຍຕະຫຼອດ. ຢູ່ຫັ້ນນະເດ້. ໂດຍ. ຫຼາຍຄົນລະເສຍ. ໂອ້. ຄັນແບບຜູ້ຢູ່ແຕ່ເກົ່າຫັ້ນເຈັບ ບັດເຈັບ ບັດນີ້ເຂົາຂຶ້ນມາກອດຄໍນີ້ເລີຍ. ໂອ້. ເຂົາວ່າ. ປາດໂທ້ ລົມພັດປາຍໄມ້ພີ່ນ້ອງເອີຍເນາະ ໄປທາງໃດກໍບໍ່ໄດ້ ຄິດວ່າແຕ່ມັນເຊົ້າ ເບິ່ງໂມງເບິ່ງຍາມ ເພາະວ່າ ໂອ້ຍ ສວຍພີ່ນ້ອງເອີຍ ມື້ເຊົ້ານີ້ ເນາະ ກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ລົງຄລິບຊ້າແດ່ໜ້ອຍໜຶ່ງມື້ນີ້ເນາະ ພໍດີທາງບ່າວຈັນເຈັບຄໍພີ່ນ້ອງເອີຍເນາະ ກິນຫືດກິນຢາໂລດ ຕື່ນຂຶ້ນມາ ປູ້ຍ ບໍ່ເຫັນແສງແດດ ຄິດວ່າມັນຍັງເຊົ້າວ່າຊັ້ນເນາະ ທີນີ້ໂລດ ໂອ້ຍ ຕັດພາບບັນຍາກາດມາທາງພີ້ພີ່ນ້ອງເອີຍເນາະ ຄືວ່າລົມແຮງແທ້ມື້ນີ້ເນາະພີ່ນ້ອງເນາະ ໜາວ ເຈັບຄໍບາດນີ້ພີ່ນ້ອງເອີຍ ສຽງອອກທາງອັນນີ້ ສຽງອອກທາງປາກໜ້ອຍໜຶ່ງເນາະ. ກ່ອນອື່ນພີ່ນ້ອງເອີຍ ຕັດພາບມາບາດທີນີ້ ອີ່ຫຍັງເນາະອັນນີ້ເນາະພີ່ນ້ອງເນາະ ໂອ້ ນ້ອງເພິ່ນກຳລັງຊິເຮັດສະພານໄຕ່ບໍ? ອັນນີ້ຄືອີ່ຫຍັງນີ້ພີ່ນ້ອງເອີຍ? ຫ້ວຍ ມັນຊິເປັນຕາຍ່າງໄດ້ຢູ່ບໍ່ບາດນີ້ເນາະ? ເພິ່ນກຳລັງປ້ອນເຂົ້າລູກບໍ່ເນາະ ອັນນັ້ນເນາະພີ່ນ້ອງເນາະ. ໃສ ເນາະ ທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນ. ມື້ນີ້ເນາະ ທາງບ່າວຈັນກະເຂົ້າມາພີ້ພີ່ນ້ອງເອີຍເນາະ ບ້ານຂອງນ້ອງອາເຈືອງ ມາໂອ້ມາລົມເລື່ອງທີ່ເລື່ອງດິນນີ້ແຫຼະພີ່ນ້ອງເອີຍເນາະ. ທີ່ທາງພວກເຮົາໄດ້ໄປຖ່າຍໄປທຳມື້ວານນີ້ ພີ່ນ້ອງເອີຍເນາະ ກະເຮັດໃຫ້ FC ຫຼາຍຄູ່ຫຼາຍຄົນເນາະ ຄອມເມັນມາຫຼາຍໆວ່າ ໂອ້ຍ ຄືບໍ່ ມັນບໍ່ຄ່ອຍຄັກແລ້ວວ່າຊັ້ນເນາະ ເປັນທາງຜ່ານປ່າຊ້າວ່າຊັ້ນ ພີ່ນ້ອງເອີຍ. ໂອ້ ນີ້ໃດບາດນີ້ ໂທ້ ໂອ້ ມັນຊິຍ່າງໄດ້ຢູ່ບໍ່ນີ້ເນາະ? ລອງໄຕ່ເບິ່ງກ່ອນເດີ. ຮຶບ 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 ໂອ້ ແຂງແຮງຢູ່ອັນນີ້ ພີ່ນ້ອງເອີຍ. ໃສ ໄດ້ຍິນແຕ່ສຽງລູກໄຫ້ເອໆຢູ່ ພີ່ນ້ອງເອີຍ. ເອີຍ ພີ່ ສະບາຍດີ ສະບາຍດີ. ໂອ້ຍ ນັ່ງໄດ້ແລ້ວບໍ່ຊັ້ນ ລູກເຈົ້ານີ້? ໂດຍ. ກຳລັງເຮັດຫຍັງເພິ່ນອັນນີ້? ປ້ອນເຂົ້າ. ໂອ້ ກຳລັງກິນເຂົ້າຢູ່ ພີ່ນ້ອງເອີຍ. ເອົ້າ ເອີ ແມ່ນບໍ່? ແມ່ນ ຂໍອະນຸຍາດຂຶ້ນເບິ່ງກ່ອນເດີ. ໂດຍ. ໂອ້ ມານອນແລ້ວບໍ່ນ້ອງອັນນີ້? ຂຶ້ນມານອນແລ້ວ. ໂດຍ. ອັນວ່າອ້າຍເໜັບອັນນີ້ໃສ່ເຈົ້ານີ້ເນາະ. ໂດຍ. ເອີ ຈ້ະ ບໍ່ ເອົ້າ ຫຍອກກະເປັນອັນນີ້ເຮີ້ຍ. ເອົ້າ ເພິ່ນກິນເຂົ້າອັນຫຍັງອັນນີ້ ອັນນ້ອງ? ເຂົ້າປຽກ. ຕົ້ມເຂົ້າປຽກໃສ່ໝີ່. ໂດຍ. ໂຕ ເບິ່ງ ເບິ່ງ ພີ່ນ້ອງເອີຍ. ຮຶບ ໂອ້ຍ ຄິດວ່າເພິ່ນກິນເຂົ້າອັນກ່ອງເຂົ້າຫຍັງນີ້ ບໍ່ແມ່ນເນາະ. ໂດຍ. ເພິ່ນຕົ້ມເຂົ້າປຽກໃສ່ອັນໝີ່ ແລ້ວກໍກິນແລ້ວກໍເນາະ. ໂດຍ. ອັນບໍ່ມີ ອັນບໍ່ໄດ້ເຮັດເຂົ້າອັນນັ້ນບໍ່ຊັ້ນ? ບໍ່. ອໍ ບໍ່ ໃຈຄວາມເດ້ເຮີ້ຍນີ້ ຊິແມ່ນເຊົາແລ້ວແຕ່ໄຂ້ອັນນີ້ເນາະ. ໂດຍ. ໂອ້ ບໍ່ ນ້ອງຫຍັງເກາະ ນ້ອງຫຍັງເກາະ? ພາລັກ. ນ້ອງພາລັກ. ໂດຍ. ເນາະ ເປັນຈັ່ງໃດມາ ອັນນອນຄືນແລກມື້ຄືນນີ້ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ກໍມັນຄົງຊິໜາວແທ້ເນາະອັນນີ້. ຮະ ເປັນຈັ່ງໃດມື້ຄືນນີ້ນອນ? ໂອ້ຍເນາະ ອັນນີ້ ອັນກໍເຮັດພໍແກ້ໄຂເບິ່ງກ່ອນຊື່ໆເດ້ພີ່ນ້ອງເອີຍເນາະ. ໂດຍ. ອົດຢູ່ກ່ອນເດີນ້ອງເດີ. ໂດຍ. ເນາະ ໃສສະແມ່ເພິ່ນ? ແມ່ໄປຫາໜໍ່ໄມ້. ໂອ້ຍ ໄປຫາໜໍ່ໄມ້ແຫຼະເນາະ. ໂດຍ. ເອົ້າ ອັນເຂົ້າເລື່ອງເຂົ້າລາວກ່ອນຊະພີ່ນ້ອງ. ມື້ນີ້ທາງບ່າວຈັນກະເຂົ້າມາເນາະ ເພາະວ່າມື້ວານນີ້ກະເຂົ້າໄປເບິ່ງທີ່ເບິ່ງທາງຫັ້ນແຫຼະເນາະ. ໂດຍ. ແລະຄືວ່ານັດທາງເຈົ້າຂອງດິນ ທາງນາຍວົງນາຍບ້ານມື້ວານນີ້ເນາະ. ໂດຍ. ແລະເປັນຈັ່ງໃດບາດນີ້? ຢ້ານ. ຮະ? ຢ້ານຢູ່ແບບໄກບ້ານ. ອະທິບາຍບອກແດ່ເນາະ ອັນແບບ ໃນນັ້ນມັນຮ້ອນ ດິນໃນນັ້ນ ມັນເປັນຫຍັງຄືວ່າດິນຮ້ອນເນາະ? ແບບຄົນຢູ່ແຕ່ເກົ່າຫັ້ນມັນຕາຍຕະຫຼອດ ຢູ່ຫັ້ນນະເດ້. ໂດຍ. ຫຼາຍຄົນລະເສຍ. ໂອ້ ຄັນແບບຜູ້ຢູ່ແຕ່ເກົ່າຫັ້ນເຈັບ ບາດເຈັບ ບັດນີ້ເຂົາຂຶ້ນມາກອດຄໍນີ້ເລີຍ. ໂອ້ ເຂົາວ່າ ອັນປ້ອນເຂົ້າໃສ່ເພິ່ນນຳແດ່ ລາວຫິວເຂົ້າເດ້. ບຳ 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 ບຳ. ອີ່ມແລ້ວ. ອີ່ມແລ້ວບໍ່? ໂດຍ. ກິນນ້ຳບໍ່? ຊະກິນນ້ຳຢູ່ ຈະໄປ ຈະໄປ ຈະ ເອີ ໂອ້ຍ ພີ່ນ້ອງເອີຍເນາະ ແລະທີ່ນີ້ ນ້ອງເພິ່ນກຳລັງອະທິບາຍວ່າ ດິນຕອນຫ້ອງແຫ່ງນັ້ນນັ້ນ ມັນເປັນດິນຮ້ອນເນາະ. ໂດຍ. ດິນແບບວ່າ ຄ້າຍໆ ແບບວ່າທາງຜ່ານຂອງຜີເນາະ. ໂດຍ. ອັນ ມຸງ ອັນວ່າທາງທີ່ວ່າຍ່າງຂຶ້ນໄປພຸ້ນນັ້ນ ເປັນອັນວ່ານັ້ນບໍ່? ປາສາດບໍ່? ແມ່ນ. ໂອ້ ຈັ່ງພໍວ່າ ແຕ່ກີ້ຫັ້ນໃນນັ້ນມັນເປັນຂຸມ ຂຸມໃຫຍ່. ເອີໆ ຂຸມໃຫຍ່ ແລ້ວກະຢູ່ລຸ່ມຫັ້ນມີຫີນ ຫີນໃຫຍ່ ໝາກໃຫຍ່. ຢູ່ເທິງ ຢູ່ລົງເທິງອັນວ່າລຸ່ມຫັ້ນໃດ? ໂດຍ. ຢູ່ໝ່ອງອັນໃກ້ຕໍ ອັນໃກ້ອັນກົກໄຜ່ຫັ້ນບໍ່? ໂດຍ. ເຈົ້າຄືບໍ່ບອກຊຸມຂ້ອຍແຕ່ມື້ວານນີ້ຊັ້ນເນາະ? ຂ້ອຍກໍບໍ່ຮູ້ ໄດ້ຍິນແບບໃນບ້ານນີ້ວ່າ. ອໍ ນັ້ນແຫຼະ ໃຜກໍບໍ່ກ້າຢູ່ໃນຫັ້ນ. ຄັນເຂົາກ້າຢູ່ ເຂົາຢູ່ແລ້ວ. ແລະ ເອີຍຍະ ເອີຍຍະ ແລະທີ່ນີ້ເຮັດແນວໃດສະບາດນີ້? ອັນແມ່ນຍົກເລີກເນາະ? ໂດຍ. ຫາໝ່ອງໃໝ່ຊີ້ບໍ່? ໂດຍ. ໂອ້ ຄືວ່າຍາກແທ້ອັນນີ້ເນາະ ພີ່ນ້ອງເນາະ ທີ່ທາງຊິໃຫ້ນ້ອງເພິ່ນນີ້ ຄືວ່າມີແຕ່ແນວ ມື້ນັ້ນກະອັດຕະຄັດເນາະ. ໂດຍ. ຢ້ານທັງຄົນ ບາດນີ້ເພາະວ່າອັດຕະຄັດ ຢ້ານທັງຜີ ບາດພີ່ນ້ອງເອີຍ. ທາງບ່າວຊຽງເພິ່ນວ່າແນວໃດສະບາດນີ້ເນາະ? ບ່າວຊຽງວ່າໃຫ້ຍົກເລີກຊະ ເນາະ. ໂດຍ. ເອີ ກໍມັນແນວນັ້ນກະ ພວກເຮົາກໍບໍ່ກ້າຊື້ໃຫ້ຄືເກົ່າແຫຼະພີ່ນ້ອງເອີຍເນາະ ເພາະວ່າຖ້າພວກເຮົາຊື້ໃຫ້ນີ້ ຖ້າເກີດຊຸມເຈົ້າໄປຢູ່ເນາະ. ໂດຍ. ເຈົ້າໄປຢູ່ແລ້ວເກີດເຈັບເປັນຫັ້ນແຫຼະ ເຈັບເປັນລົ້ມໄປອີ່ຫຍັງ ແລ້ວກະມັນກະຊິມີທາງຕິຊຸມເຮົາພຸ້ນແຫຼະເນາະ. ໂດຍ. ເອີ ແມ່ນບໍ່ ແມ່ນຢູ່ວ່າເຮົາຊື້ໃຫ້ແລ້ວກໍແລ້ວຫັ້ນນະ ມັນ ອັນນີ້ກະຄືເພິ່ນເວົ້າຫັ້ນແຫຼະພີ່ນ້ອງເອີຍເນາະ ປຸກເຮືອນຕາມໃຈຜູ້ຢູ່ ຜູກອູ່ຕາມໃຈຜູ້ນອນເຈົ້າແຫຼະເດີ. ໂດຍ. ຖ້າເຈົ້າຄິດວ່າມັນບໍ່ດີບໍ່ງາມແລ້ວກະບໍ່ເອົາເນາະ. ໂດຍ. ແລ້ວເຈົ້າອັນເຮັດຈັ່ງໃດຊະນ້ອງ ອັນທາງພໍ່ຕູ້ເພິ່ນນະຊັ້ນເນາະ ໄດ້ຕົກລົງກັບເພິ່ນອີກແຫຼະມື້ວານນີ້? ມາບອກແລ້ວ. ເອີ ບອກມື້ວານນີ້ແລ້ວ. ເຈົ້າໄປບອກເພິ່ນແລ້ວ? ໂດຍ ບ່າວຊຽງໃຫ້ມາບອກ. ແລ້ວລາວວ່າແນວໃດບາດນີ້? ລາວວ່າບໍ່ເປັນຫຍັງ. ເອີ ເພາະວ່າກັບຫຼັກໆ ກັບເຈົ້າຫັ້ນແຫຼະເດີ. ໂດຍ. ໄປອະທິບາຍກັບພໍ່ຕູ້ເພິ່ນ. ໂດຍ. ໃຫ້ລາວເຂົ້າໃຈຫັ້ນແຫຼະພີ່ນ້ອງເອີຍ ເພາະວ່າເຮົາຕົກລົງນຳເພິ່ນແລ້ວຢ້ານເພິ່ນເສຍໃຈ. ໂດຍ. ເນາະ ອະທິບາຍວ່າ ໂອ້ ມັນເປັນດິນບໍ່ງາມ ເປັນດິນອັນຮ້ອນເນາະ. ໂດຍ. ເອີ ບອກລາວແບບອະທິບາຍບອກຈັບເຈືອ. ເອີ ພີ່ນ້ອງເອີຍ ຈັ່ງໃດບາດນີ້ ແລະ ຫາທາງໃໝ່ເບິ່ງບາດນີ້ເນາະ. ໂດຍ. ຊິໄປຫາທາງໃດເດບາດນີ້? ເຈົ້າພໍມີແນວທາງຢູ່ບໍ່? ພໍຮູ້ທາງອື່ນອີກຢູ່ບໍ່? ບໍ່ຮູ້. ຍັງຖາມເຂົາກ່ອນ. ຫາ ຄອຍຫາເບິ່ງເນາະ. ໂດຍ. ຖາມເບິ່ງ ຖາມເບິ່ງ ແລ້ວກໍມີຫຼາຍຄູ່ຫຼາຍຄົນພີ່ນ້ອງເອີຍ ອັນເພິ່ນວ່າ ຄືບໍ່ເອົາໝ່ອງນີ້ແລ້ວກໍໄຖວ່າຊັ້ນເນາະ ມັນ ໂຈ້ຍເອີຍ ເວົ້າຍາກເດ້ຢູ່ນີ້ພີ່ນ້ອງ ມັນໂກນແຮງ ແລ້ວກໍຈັກຊິເອົາດິນມາໃສ່ມາຖົມຫັ້ນນະເນາະ. ໂດຍ. ເອີ ຄຳວ່າເອົາຢູ່ໝ່ອງແມ່ເຈົ້າໃຫ້ນີ້ນະ. ອ່ະເນາະ ຈັ່ງໃດກະຄອຍຫານະນ້ອງເນາະ. ໂດຍ. ຄອຍໃຈເຢັນໆ ເຮັດນີ້ໄດ້ຊະ ໄດ້ແນ່ນອນຢູ່ແຫຼະພີ່ນ້ອງເອີຍ ອັນວ່າທີ່ ໂອ້ຍ ພີ່ນ້ອງເອີຍ ເຈັບຄໍ ລົມໜາວ. ອັນນີ້ ອັນມັນ ເພິ່ນ ນ້ອງຂັງບໍ່ໄດ້ຂຶ້ນບໍ່ໄດ້ຮອດບໍ່? ໂດຍ. ຜ້າບັດເບິດ. ໂດຍ. ເອີ ຕາຍຄັກສະບາດນີ້ພີ່ນ້ອງເນາະ. ສະຫຼຸບແລ້ວແມ່ນຍົກເລີກເດີພີ່ນ້ອງເດີເນາະ ເປັນດິນທີ່ມັນຫຼາຍຄູ່ຫຼາຍຄົນກະຢ້ານເນາະ. ໂດຍ. ແຕ່ກ່ອນນະມັນເປັນເຮືອນຄົນບໍ່ຢູ່ຫັ້ນນະ? ແຕ່ກ່ອນເປັນເຮືອນຄົນຢູ່. ໂອ້ ແຕ່ວ່າເຂົາຢູ່ຫັ້ນຕາຍຕະຫຼອດ ຜູ້ຢູ່ຜູ້ນັ້ນຕາຍ. ໃຜໄປຢູ່ແລ້ວຕາຍ. ໂດຍ. ມີແນວເປັນໄປໂລດ. ໂດຍ. ຫຼັງແປນ ເຮືອນຫຼັງແປນສີຂາວຢູ່ລຸ່ມຫັ້ນກໍເສຍ ແລ້ວ ໂອ້ ອັນຢູ່ບ່ອນເຮົາເວົ້າວານນີ້ນະບໍ່? ໂດຍ. ແລ້ວກໍເຂົາຂາຍຖິ້ມເຮືອນຕົວນັ້ນ. ຂາຍຖິ້ມ ແລ້ວກໍອ້າຍນ້ອງແຊເອົາ ຊື້ເອົາ. ຈຶ່ງພໍຈັ່ງວ່າບໍ່ມີຄົນເນາະ ມື້ວານນີ້ ຢູ່ເຮືອນຫຼັງສີຂາວຫັ້ນ. ໂດຍ. ເອີ. ທາງນັ້ນມັນທາງພາສາ ທາງເນາະ ເຂົາເອົາໄປຜີພາສາ. ເອີ ຄົນລົ້ມຄົນຕາຍ ຕາຍຈາກນີ້ຫາມຂຶ້ນໄປຫັ້ນເລີຍ. ໂດຍ. ໂອ້ ແບບຄົນລົດຕຳລົດຫຍັງນີ້ ເຂົາມາງັນຢູ່ພຸ້ນ. ງັນຢູ່ບ່ອນ ຄືຫັ້ນແຫຼະເນາະ. ໂດຍ. ຢູ່ທາງໃກ້ໄປຫັ້ນແຫຼະ. ໂດຍ. ໂອ້ ຂະມັງແຫຼະ ສະແບບນີ້ພີ່ນ້ອງເອີຍ. ດິນມັນກໍງາມຢູ່ ດິນ ຄັກຢູ່ເນາະ. ໂດຍ. ເໝາະຕາມທີ່ບ່າວຈັນເບິ່ງມື້ວານນີ້ກະຖ່າຍທຳໄປ ແລ້ວກະອັນແບັດກະເບິດແດ່ມື້ວານ ແຕ່ວ່າມັນກະຂຶ້ນກັບຄວາມເຊື່ອພີ່ນ້ອງເອີຍເນາະ. ອັນນີ້ກະບໍ່ຕິກັນເດີເນາະ ຄວາມເຊື່ອແຫຼະ ເພາະວ່າໃຜໄປກະມັນມີແນວເປັນໄປໂລດເນາະ. ໂດຍ. ຖ້າໄດ້ຢູ່ຫັ້ນນະ ຖ້າບ່າວຈັນຄິດວ່ານະ ສະບາຍ ໃກ້ໂຮງຮ່ຳໂຮງຮຽນເນາະ ໃກ້ຮ້ານຄ້າຮ້ານຂາຍກະງ່າຍຢູ່ຫັ້ນ. ແຕ່ວ່າເຮັດນີ້ໄດ້ຊະພີ່ນ້ອງ ມັນບໍ່ດີບໍ່ງາມແບບນີ້ແຫຼະ. ກະດຽວພວກອ້າຍຊິໄປລອງຖາມເບິ່ງຢູ່ບ້ານ ອັນນີ້ເຈົ້າຊິໄປຢູ່ບໍ່? ບ້ານ ອັນບ້ານສະກີນີ້ ຄຳວ່າມີຢູ່ຫັ້ນຊິໄປບໍ່? ໄປ. ມັນກໍບໍ່ໄດ້ໄກກັນປານໃດເນາະ. ໂດຍ. ມັນມີຢູ່ທີ່ແຫ່ງໜຶ່ງພີ່ນ້ອງເອີຍ ແຕ່ວ່າມັນກໍຢາກແພງໂຕນັ້ນນະ. ຫຼາຍຄູ່ຫຼາຍຄົນກໍວ່າໃຫ້ໄປຖາມເບິ່ງທີ່ນຳໃກ້ເຮືອນນ້ອງມາຍວ່າຊັ້ນພີ່ນ້ອງເອີຍ. ທີ່ວ່າຈະຊື້ໃຫ້ອັນນ້ອງອອຍແຕ່ກ່ອນຫັ້ນນະ. ແຕ່ວ່າລາວວ່າລາວຫຼຸດໄດ້ສຸດໆ 25 ລ້ານໂຕນັ້ນນະ. ມັນກະຄ່ອນຂ້າງຢາກຈະແພງຢູ່ແຫຼະວ່າຊັ້ນຊະເນາະ. ອ່ະ ຈັ່ງໃດດຽວພວກເຮົາຊິເຂົ້າໄປຖາມເບິ່ງໄປເບິ່ງຄືນເນາະ. ອ່ະ ອັນນ້ອງເຮັດອັນຂົວໄຕ່ຂ້າມມານີ້ບໍ່? ໂດຍ. ມັນມາຍາກເນາະ. ໂດຍ. ໂອ້ຍ ປະ ລົງມາເບິ່ງຢູ່ຫັ້ນພີ່ນ້ອງເອີຍ. ອຶບ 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 ໂອ້ ອັນນີ້ກະບັນໄດລາວກະ ໂຕ ອັນແຖວບຸງປ່າບຸງຫຍັງນຳໝູ່ນີ້ເດ້ ເພິ່ນບໍ່ຢາກຂາຍບໍ່ເນາະ? ເບື້ອງນັ້ນດິນເຂົາ ເຂົາບໍ່ຂາຍ. ເອີ ຢ້ານວ່າເພິ່ນຢາກບິຢາກແບ່ງນັ້ນກະຖາມເບິ່ງເດີ. ໂດຍ. ມີຜູ້ໃດສົນໃຈທີ່ແບບວ່າພໍປຸກເຮືອນສ້າງຕູບໄດ້ຫັ້ນແຫຼະເນາະ. ໂອ້ຍ ອັນເອົາໄມ້ມາກາດສອງອັນ ແລ້ວກໍຊິຕອກອັນໄມ້ລຽງໄວ້ແບບນີ້. ໂດຍ. ໂອ້ ມັນກໍອັນຕອກອັນໃຫ້ຖີ່ໆກວ່ານີ້ນີ້ເດີ. ໂດຍ. ເນາະ ເພາະວ່າຢ້ານບັດຍ່າງນີ້ຢ້ານມັນໄມ້ຫັກ ເອົາອັນຮອງອີກ ອັນນີ້ເບິ່ງ ເຮັດຊີ້ນະ ຊີ້ເນາະ ເອົາ ໂດຍ ເອົາອອນໃຫ້ມັນຖີ່ໆກັນໄປແບບນີ້ແດ່ເນາະ. ຄຳວ່ານັ້ນກໍຢ້ານວ່າລູກເມຍຍ່າງກາງຄ່ຳກາງຄືນ ຢ້ານມັນລົ້ມລົງຫັ້ນແຫຼະ ເອີຍເນາະ. ເອົ້າ ພີ່ນ້ອງເອີຍ ກະສະຫຼຸບແລ້ວກະຜິດຫວັງຄືເກົ່າເດີເນາະ. ທີ່ແຫ່ງນີ້ ຄືບ່າວຈັນໄດ້ເກີ່ນໄວ້ ເວົ້າໄວ້ຫັ້ນແຫຼະວ່າ ບຸນລາວມີຢູ່ ແຕ່ວ່າຄືຊິມີກຳມີຫຍັງຫວັງໄວ້ຢູ່ພີ່ນ້ອງເອີຍ. ຟ້າຍັງບໍ່ເປີດເນາະ ຍັງບໍ່ທັນໄດ້ຈັກເທື່ອ ທີ່ກໍໄດ້. ເມຍໄປແຕ່ເຊົ້າພຸ້ນບໍ່? ເມຍຫາ ໄປຫາ ຫາກໍໄປກິນນີ້. ເຈົ້າກໍເລີຍເອົາລູກຖ້າຢູ່ເຮືອນ. ໂດຍ. ນີ້ເຈົ້າເອີຍເນາະ ເອົາ ອັນ ຍ່າງມາພີ້ກ່ອນນ້ອງ ໄປເນາະ. ໂດຍ. ໃສ່ ນີ້ ໂຕ ນີ້ ນີ້ແຫຼະ FC ບາງຄູ່ບາງຄົນເພິ່ນກໍບອກວ່າ ຄືບໍ່ເອົາລົດມາດັນປັບນີ້ໃຫ້ມັນພຽງນີ້ ກໍປຸກຢູ່ນີ້ບໍ່ໄດ້ບໍ່ ວ່າຊັ້ນ ພີ່ນ້ອງເອີຍ. ອັນນີ້ບາດຍາມນ້ຳຂຶ້ນນີ້ ມາຮອດພີ້ບໍ່ນ້ຳ? ໂດຍ ເລິກຕົວນີ້. ພີ້ໄດ໋ເນາະ. ໂດຍ. ໂອ້ຍ ບໍ່ໄດ້ຊັ້ນພີ່ນ້ອງ ຍາມຟ້າລົມຝົນຕົກ ຍາມມັນນ້ຳຍື່ງເນາະ. ໂດຍ. ເຕັມເບິດວ່າຊັ້ນແຖວນີ້ ນ້ຳ ເຕັມເບິດ ຮອດເຮືອນຫຼັງໃຫຍ່ ພຸ້ນ ໜອງນີ້ກໍອັນຖ້ວມເລີຍແຕ່ເກົ່າ. ໂດຍ. ບໍ່ວ່າດອກນ້ອງ ປານນັ້ນພຸ້ນບໍ່? ໂດຍ. ປີນັ້ນຈຶ່ງຮອດທາງພຸ້ນ ທາງເລກ 9 ຫັ້ນ ຈົນໄປບໍ່ໄດ້. ລົດວຽດ. ຕາຍແລ້ວຊັ້ນພີ່ນ້ອງ ໂອ້ຍເນາະ ໂອ້ ອັນ ຍັງບໍ່ຮອດຂວບບໍ່? ຍັງບໍ່ຮອດປີ? ຍັງ. ແຕ່ວ່າລາວບັດຄືຈັກແທ້ເນາະພີ່ນ້ອງ ຈັກຂວບ ເບິ່ງ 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 ຈະມັນ ອີ ແມ່ເນາະ ບໍ່ໃຫ້ ຈັກຊິຄືໃຜ ບໍ່ຊິຄືພໍ່ກໍບໍ່ຄື ຄືແມ່ກໍຄືບໍ່ຄືພີ່ນ້ອງເອີຍເນາະ. ໂດຍ. ມີແຕ່ວ່າ ດຽວອ້າຍຊິໄປຫາທາງອື່ນເບິ່ງເນາະ. ໂດຍ. ຄຳວ່ານ້ອງວ່າທາງບ້ານອື່ນບ້ານຫຍັງກະນ້ອງໄປຫັ້ນນະ ຄຳວ່າຢູ່ແຖວເຂດໃກ້ໆນຳໝູ່ນີ້ ກະຊິລອງຖາມເບິ່ງເດີນ້ອງເດີ. ໂດຍ. ໃຈເຢັນໆເນາະ. ໂອ້ຍ ຄິດວ່າຊິພາກັນມາທຳການຊື້ຂາຍເດ້ມື້ນີ້ພີ່ນ້ອງເອີຍ. ແລະເພາະວ່າທາງໃນບ້ານບໍ່ເພິ່ນເວົ້າ? ໂດຍ. ໃນບ້ານໄປແຈ້ງເນາະ ເພາະວ່າມັນເປັນດິນທີ່ຮ້ອນ ດິນບໍ່ງາມ ດິນອັນແບບ ມັນທາງຜ່ານຂອງຜີວ່າຊັ້ນຊະເນາະ. ອ່ະ ຈັ່ງໃດກະເຄົາລົບການຕັດສິນໃຈຂອງນ້ອງໆເພິ່ນນີ້ແຫຼະເນາະ ຜູ້ຊິຢູ່ ຜູ້ຊິຊົນຊິເຊົາ. ອ່ະ ຈັ່ງໃດກະດຽວບ່າວຈັນຊິເຂົ້າມາຫາເຈົ້າໃໝ່ອີກເດີ. ໂດຍ. ກະຊ່ວງພຸ້ນແຫຼະ ຊ່ວງອີກຈັກໜ່ອຍ ໄປໂອ້ໄປລົມກັນກັບທີມງານກ່ອນ ວ່າຊິເອົາແນວໃດກັນແທ້ເນາະ. ໂດຍ. ອ່ະ ຈັ່ງໃດກະມື້ນີ້ເອົາລູກເອົາເຕົ້ານອນຊະ ເພິ່ນຢາກນອນຢູ່ເດ້ຫັ້ນ. ໂດຍ. ອ່ະ ສະບາຍດີເດີນ້ອງເດີ. ສະບາຍດີ. ເນາະ ເອົາ ພາເພິ່ນນອນເດີ. ໂດຍ. ໂອ້ຍ ຕາຍພີ່ນ້ອງເອີຍ. ໄປ ອັນນີ້ກະໜອງປູໜອງປາ ທາງ ອັນນີ້ໜອງຂອງໃຜຊະນ້ອງນີ້? ໜອງຂອງແມ່. ແຕ່ວ່າປ່ອຍປາແບບນີ້ນີ້ ຈະບໍ່ຄ່ອຍຢາກໃຫຍ່ປານໃດໄດ໋ປາ ເພາະວ່າມັນເປັນໜອງທີ່ແບບ ມັນບໍ່ມີໝ່ອງດິນແດ່ນະ ຄ້າຍໆຂັງໄວ້ຊື່ໆເນາະ. ໂຕ ເອົາ ພັກຜ່ອນນອນ ກ່ອມລູກນອນເດີ. ໄປຊະພີ່ນ້ອງ ທາງບ່າວຈັນກະໄປທາງອື່ນຕໍ່ກ່ອນບາດນີ້ ດຽວຊິເຂົ້າມາຫານ້ອງເພິ່ນອີກລອບໜ້າເນາະ. ກະແມ່ນບໍ່ໄດ້ຊື້ເດີພີ່ນ້ອງເດີເນາະ. ເອົ້າ ຈັກແມ່ນເວນແມ່ນກຳອີ່ຫຍັງຂອງນ້ອງເພິ່ນພີ່ນ້ອງເອີຍເນາະ ພໍຊິໄດ້ກະບໍ່ໄດ້ເນາະ. ນີ້ແຫຼະເພິ່ນວ່າພີ່ນ້ອງເອີຍ ຄາດຊິໄດ້ ຄາດຊິບໍ່ໄດ້ ບິນໄປຄືນົກເຈົ່າເນາະ ຄາດຊິເປັນຄູ່ຄອງເຈົ້າ ໄປໄກກະບິນມາ ວ່າຊັ້ນແຫຼະ ວ່າຊັ້ນເນາະ. ເອີຍ ພີ່ນ້ອງເອີຍ ໄປຊະພີ່ນ້ອງ ສຳລັບຄລິບນີ້ກະຕາມນີ້ເນາະ. ດຽວພວກເຮົາຊິເຂົ້າມາໃໝ່. ຕອນນີ້ສະບາຍດີ ສະຫວັດດີເດີ ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີ.